ະບາຍດີ FC ພໍ່ແມ່ພີ່ນ້ອງເບິດສຸຄົນເນາະ ມາພົບມາພໍ້ກັບແມ່ນ້ອງມິວຄືເກົ່າເຊັ່ນເຄີຍນະທຸກຄົນ. ມື້ນີ້ແມ່ນ້ອງມິວຊິພາທຸກຄົນໄປກິນໝາກຢາງທຸກຄົນເນາະ. ຫຼັງຈາກທີ່ກິນເຂົ້າທ່ຽງລຽບຮ້ອຍແລ້ວ ແມ່ນ້ອງມິວກໍຊິອາບນ້ຳອາບທ່າກ່ອນເນາະ ມັນຮ້ອນແຮງຫຼາຍທຸກຄົນຊ່ວງນີ້. ແມ່ນ້ອງມິວຊິພາທຸກຄົນໄປກິນໝາກຢາງສຸກຢູ່ປ່າຫົວບ້ານເຮົານີ້ແຫຼະທຸກຄົນ ໄປກັບຫຼານສອງຄົນເນາະ. ສຸກເຕັມຕົ້ນເລີຍ. ຊິຂຶ້ນໄດ້ບໍ່ລະບັດນີ້? ໂອ້ ທຳມະດາກ່ອນຂຶ້ນທຸກຄົນ ພໍມີແຮງ. ຫວານໆ. ໄໝ້ມາ ໄໝ້ມາ ເຫື່ອໄຫຼໄຂ່ຍ້ອຍທຸກຄົນເອີຍ ແມງຂີ້ໜາກ ພໍແມງຂີ້ໜາກ. ວິວກໍງາມຢູ່ເດ້ນີ້. ເມື່ອເດັດແລ້ວກໍກິນກ່ອນບັດນີ້ທຸກຄົນ. ເບິດເປັນຊາວແລ້ວເດ້ນີ້. ຫ້າມື້ຈະຂີ້ບໍ່ຈັກບໍ່. ງານີ້ກໍຫວານໄດ໋ທຸກຄົນ ເບິ່ງນະ. ໝາກຢາງປ່າທຳມະຊາດທຸກຄົນນີ້ເນາະ ມັນກະຊິບາງແດ່ແຫຼະ ເພາະວ່າມີຄົນມາເອົາ ມີໜ່ວຍໃຫຍ່ໜ່ວຍນ້ອຍບັດນີ້. ໄດ້ຊິເອົາໄດ້ເດ້ບັດນີ້. ຕຽມເກັບເດີໃໝ່ ຊິພາດລົງໄດ້ບັດນີ້ທຸກຄົນ. ໂອ້ ອີ່ມແຮງບໍ່ ຈົນນອນກິນ. ອີ່ມແລ້ວ. ເບິ່ງຫຼານເຂົາກໍໄດ້ ທັງເກັບ ທັງກິນ ທັງນອນ ເບິ່ງແດ່ພຸ້ນ. ອີ່ມແຮງ. ງົວກໍພໍງົວນະພຸ້ນ. ຂາລົງກັນທຸກຄົນເນາະ ທຳມະດາເດ້ ຂຶ້ນທັງກົກລົງທັງປາຍ. ໂອ້ຍເນາະ ໂອ້ຍ ເມື່ອຍ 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 ຮ້ອນ. ໂອ້ຍ ເມື່ອຍ ເອົານ້ຳມາກິນບັດນີ້. ເບິ່ງໝາກຢາງຕົ້ນດຽວທີ່ແມ່ນ້ອງມິວຂຶ້ນທຸກຄົນນີ້ ກໍຫຼາຍພໍສົມຄວນຢູ່ນະ ນີ້ ສຸກແຮງຫຼາຍເນາະ ປານແມ່ນ້ອງມິວວ່າ ແຕ່ເພິ່ນບໍ່ທັນສຸກ ບໍ່ໄດ້ມາຈອບເບິ່ງແດ່. ໂທ້ ຊ່ຳຊິກິນ. ຂາເມືອ ຂາເມືອໄດ້ຫາມເລີຍທຸກຄົນ ນີ້ ໄດ້ໜ້ອຍກໍຈິງ ແຕ່ວ່າມັນໜັກ ໄດ້ພາຍເອົາບໍ່ໄດ້. ເຄິ່ງກະຕ່າຊ່ຳຊິກິນ. ເຮົາກໍໄດ້ຫຼາຍເຕີບທຸກຄົນ ເບິ່ງນີ້ ເກືອບເຄິ່ງກະຕ່າເນາະ. ມາຮອດຍາຍເພິ່ນກໍຈັດກ່ອນ ແລ້ວແຊບບໍ່? ສົ້ມ. ຫວາຍ ສະມາວ່າສົ້ມ ກໍກິນໃນຕົ້ນຄືຈັ່ງຫວານ.